ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາສອນກ່ຽວກັບການປ່ຽນຊື່ເຟສເນາະ. ເມື່ອເຮົາໃຊ້ເຟສມາໄດ້ 3-4 ປີແລ້ວ ແລ້ວເຮົາຢາກປ່ຽນຊື່ເຟສ ໂດຍບໍ່ຈຳເປັນຕ້ອງຖອນໂປຣແກຣມເຟສອອກເນາະ. ເຮົາມາເບິ່ງເລີຍ. ກ່ອນອື່ນໃຫ້ເຮົາໄປທີ່ເຟສເນາະ, ຄລິກເຂົ້າທີ່ເຟສນີ້ເລີຍ. ເຮົາຈະປ່ຽນແນວນີ້ເນາະ, ອາຍຄົນຂີ້ຫຼາຍນີ້ເນາະ, ປ່ຽນຊື່ເຟສ ປ່ຽນຊື່ຕົວນີ້ເນາະ ເປັນຊື່ແນວອື່ນເນາະ. ແລ້ວເຮົາໄປທີ່ຂີດສາມຂີດນີ້ ໃຫ້ເຮົາເລືອກການຕັ້ງຄ່າ ແລະ ຄວາມເປັນສ່ວນຕົວ, ເລືອກການຕັ້ງຄ່າ, ເລືອກຂໍ້ມູນສ່ວນຕົວ. ເຮົາຈະປ່ຽນຕົວນີ້ເນາະ, ອາຍຄົນຂີ້ຫຼາຍນີ້ ນີ້ເນາະ. ໃຫ້ເຮົາໄປທົດສອບການປ່ຽນແປງ. ສິ່ງສຳຄັນໃຫ້ເຮົາຕ້ອງຈື່ອັນນ່າ ລະຫັດເຟສເກົ່າເນາະ. ບັນທຶກການປ່ຽນແປງເລີຍ. ນີ້ກໍຈະໄດ້ແລ້ວເນາະ, ຕົວນີ້ແມ່ນໄດ້ແລ້ວເນາະ. ເຮົາໄປເບິ່ງໂປຣໄຟລ໌ຂອງເຮົາເລີຍ. ນີ້ມັນຈະປ່ຽນໃຫ້ເຮົາເລີຍເນາະ. ສຳລັບວິດີໂອນີ້ກໍມີແຕ່ສ່ຳນີ້ເນາະ. ຝາກໃຫ້ກົດໄລກົດແຊໃຫ້ແດ່ເດີ ແລະ ຝາກໃຫ້ຕິດຕາມຊ່ອງຢູທູບຂອງຂ້າພະເຈົ້າແດ່. ຕົວນີ້ເນາະ. ຝາກຕິດຕາມຊ່ອງຢູທູບແດ່ເດີ, ພິມຄຳວ່າ ກະມຸ ອຸດົມໄຊ, ບໍ່ແມ່ນ ກະມຸ ເມືອງເໜືອເນາະ. ຕົວນີ້ເນາະ ແລ້ວກໍຄລິກເຂົ້າຢູ່ນີ້ ຕົວນີ້ເນາະ ໃຫ້ເຮົາກົດຕິດຕາມນີ້ເດີ ເພື່ອກົດຕິດຕາມ ແລ້ວກໍກົດກະດິ່ງເພື່ອຮັບຊົມວິດີໂອໃໝ່ໆ ທີ່ຂ້າພະເຈົ້າຈະໄດ້ສອນລົງໃນຄລິບຕໍ່ໄປເນາະ. ຂໍຂອບໃຈ.